ພາສາຕີບຂະໜາດວ່າ ແຕ່ງໂຕຫຼໍ່ດີ ຊິໄປໃສເນາະ? ພາສາຕີບຂະໜາດວ່າ ຫຼໍ່ມາກເລີຍ ຫຼໍ່ກໍຫຼໍ່ຈ້າ. ເຮົາຊິພາກັນເຂົ້າໃນເມືອງອີກແລ້ວພີ່ນ້ອງ. ບໍ່ມີວຽກມີງານ ເຂົ້າໃນເມືອງອີກແລ້ວພີ່ນ້ອງເອີຍ ໄປດິນເນີເນາະ. ມື້ນີ້ເຮົາຊິໄປຮັບປະທານອາຫານແລງທີ່ເມືອງປາກເຊ ໄປດິນເນີ ອອກເດດສອງຄົນພີ່ນ້ອງ ໄປດິນເນີ ພາສາວຕີບໄປອອກເດດເດີພີ່ນ້ອງ. ອັນນັ້ນ ເດດແລກກິນຕຳບັກຖົ່ວປີ້ງກົບ. ລຸງສຸກັນກັບແມ່ແປງທອງເພິ່ນຊວນໄປກິນເຂົ້າພີ່ນ້ອງ ຢູ່ໃນເມືອງ ແມ່ນ ຢູ່ປາກເຊພຸ້ນແຫຼະເນາະ ເພາະວ່າເພິ່ນຊິໄປວຽງຈັນພີ່ນ້ອງ ເພິ່ນຊິໄປທ່ຽວແຫຼະ ເພິ່ນກໍເລີຍວ່າຢາກຂໍ ໂຈ້ ເອົາກັນນອກກັບຖົງໃຫ້ສາວແດ່. ເຂົ້າໄປໃນເມືອງອີກແລ້ວພີ່ນ້ອງເອີຍ ຝົນຊິຕົກ. ລຸງສຸກັນກັບປ້າເນາະ ປ້າແປງທອງເພິ່ນ ແມ່ນ ຊວນໄປກິນເຂົ້າຢູ່ໃນເມືອງປາກເຊພີ່ນ້ອງ ກໍເລີຍວ່າຊິຊວນສາວຕີບໄປ ເພາະວ່າເພິ່ນຊິເດີນທາງໄປວຽງຈັນ ເພິ່ນວ່າເພິ່ນຊິໄປທ່ຽວຫວຽດນາມ ໄປທ່ຽວຕ່າງປະເທດແລ້ວພີ່ນ້ອງ. ເບິ່ງຫັ້ນລະ ຕົກນ້ຳເລີຍ ເອົາຕັ້ງດີ ເພາະວ່າເພິ່ນມາລາວ ເພິ່ນມາເອົາກະຖິນມາທອດຫັ້ນເດ້ ຢູ່ບ້ານຄີລີຫັ້ນ ທີ່ເພິ່ນໄປຈ້າງລຳເລື່ອງຫັ້ນນະພີ່ນ້ອງ. ເຫັນວ່າ ເຫັນເຮົາໄປຖ່າຍຄລິບ ເພິ່ນວ່າເພິ່ນດີໃຈເນາະ ເພິ່ນດີໃຈທີ່ເຮົາໄປຖ່າຍຄລິບງານອັນນັ້ນບຸນເພິ່ນພີ່ນ້ອງ. ເຮົາກະບໍ່ ອັນນີ້ບໍ່ຫາແຕ່ບອກ ເຮົາກະໄປເນາະ ເພາະວ່າມັນ ແມ່ນ ລຳເລື່ອງພີ່ນ້ອງ. ບຸນງານໃດເຮົາກໍໄປເນາະ ຄັນມີງານ. ເພິ່ນວ່າ ໂອ້ ເພິ່ນດີໃຈ ເພິ່ນຢາກຊວນໄປກິນເຂົ້ານຳເນາະ ເຮົາກໍເລີຍຊິເຂົ້າໄປໃນເມືອງ. ກໍຫຼໍ່ບໍ່ສາວຕີບມື້ນີ້? ໂອ້ ຫຼໍ່ມາ ກ ສາວກຸງເທບເນາະ. ໂອ້ ເຈົ້າຄືຊິໄປເກັບກະຕຸກຂາຍນີ້ແຫຼະ. ມື້ນີ້ແຕ່ງໂຕແບບດູດີແດ່ໜ້ອຍໜຶ່ງພີ່ນ້ອງ. ສົ້ງໃໝ່ເດ້ນີ້ ເສື້ອໃໝ່ເດ້ນີ້. ເອີຍ ໃສສາວຕີບແຕ່ງໂຕແນວໃດສາວຕີບ? ໂອ້ ພາກັນໄປເດດຕໍ່ຄົນເນາະ. ອໍ ນີ້ສາວຕີບແຕ່ງໂຕພີ່ນ້ອງ. ສວຍໄໝ? ສວຍຢູ່ ສວຍຢູ່. ຄືຕັບເຕົ່ານີ້ ຄືແມງຕັບເຕົ່ານີ້. ຊິຂຶ້ນຢູ່ບໍ່ລົດແນວນີ້ ມັນອັນນີ້ເນາະ ຖ້າມັນໜ້າມັນບົກແລ້ວພີ່ນ້ອງ. ຂົວກໍບໍ່ທັນແລ້ວ. ທາງເຂົາເຈົ້າວ່າມື້ອື່ນຖ້າຝົນບໍ່ຕົກ ເຂົາເຈົ້າຊິເຮັດຂົວຕໍ່ເນາະພີ່ນ້ອງ, ແຕ່ວ່າຄັນຝົນຕົກນີ້ແມ່ນບໍ່ໄດ້ເຮັດ ເພາະວ່າພາຍຸມັນຊິເຂົ້າເດ້ ວັນທີ 7 ຮອດວັນທີ 9 ທີ 8 ທີ 9 ນະ ຄືຊິເຂົ້າຢູ່ນີ້. ໃສຕົວວ່າເຂົາຕຳ? ໂອ້ ຫັ້ນເດ້ເນາະ ຕົວລະຕຳມື້ວານນີ້. ໃຊ່ ປ້າແກ້ວລະຕຳຫັ້ນເດ້ ຕຳຈົນຫັກ ແລ້ວກໍເອົາເງິນມາໃຫ້ຄ່າໄມ້ສ່ອງໄຟລາວວ່າ 50 ພັນ ເຮືອຕຳພີ່ນ້ອງມື້ວານນີ້. ຂັບເຮືອບໍ່ຊຽນນີ້ແຫຼະ. ບໍ່ ລາວແຖບມາເລີຍ ລາວແຖບມາເລີຍບໍ? ຈົນຫັກພີ່ນ້ອງ ລາວຂັບເຮືອມື້ວານນີ້ ພໍ່ໃຫຍ່ຫັ້ນນະ ລາວຂັບເຮືອບໍ່ເປັນ ບໍ່ເກັ່ງປານໃດ. ອີ່ຫຼີບໍ່? ປ້າດ ພີ່ນ້ອງເອີຍ ທ່າກໍຊິສັ່ນແດ່ເນາະ. ຂຶ້ນໄດ້ອີ່ຫວາສຸກ ນ້ຳບົກລົງອີກເນາະ ສະພາວະເນາະ. ໂອ້ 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 ໂອ້. ກິນເລືອກດີໆເດີ ເຊິ່ງຈະຊິງຂຶ້ນນະ. ຕຽມຊຸກໃຫ້ແດ່ເດີຫຼ້າ ຕາຍ. ປ້າ ພີ່ນ້ອງເອີຍ ໂອ້ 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 ບືນເອົາຊັ້ນ ລົດມັນຖິ້ງໃຫຍ່ ບໍ່ໄດ້ຈັກເທື່ອພີ່ນ້ອງເອີຍ ກົວກໍດີ. ຈັກມື້ໃດເນາະ ເພິ່ນຊິສືບທອດເຮັດຂົວຕໍ່. ບໍ່ ບໍ່ຮູ້ຄືກັນ. ໄປ ພີ່ນ້ອງ ເດີນທາງເຂົ້າໃນເມືອງຄືເກົ່າເນາະ. ນ້ຳມັນກໍເບິດເດີ ໄປເຕີມນ້ຳມັນກ່ອນ. ມື້ນີ້ບໍ່ໃສ່ເສື້ອແຂນຍາວ ເພາະວ່າມັນຊິຄ່ຳແລ້ວພີ່ນ້ອງ. ເຮົາເຂົ້າໄປຕອນ 5 ໂມງແລງ ບໍ່ສຸກເລີຍບໍ່ໃສ່ຊະ ມັນຈັ່ງຫຼໍ່. ໄປ. ເດີນທາງກ່ອນພີ່ນ້ອງ ແລ້ວຊິໄປແຫຼະ ໄປຂໍນອນກັບອ້າຍເຜິ້ງ ອ້າຍຄຳສີພຸ້ນແຫຼະເນາະ ໄປຂໍນອນຢູ່ຫ້ອງເພິ່ນ. ໄປບໍ່ໄດ້ກໍໄປໝູນເນາະ. ໂອ້ຍ ທາງແຫ້ງແລ້ວແທ້. ຕອນນີ້ຮອດໃນເມືອງແລ້ວພີ່ນ້ອງ ຝົນຕົກຄ່ຳປຽກ ບ່າວສຸກກໍປຽກ. ໂອ້ຍ ປຽກແລ້ວເນາະ ກູຢູ່ທາງໜ້າມຶງ. ດຽວມາພັກກັບບ່າວຄຳສີເນາະພີ່ນ້ອງ. ບ່າວສຸກຊິນອນກັບບ່າວຄຳສີ ໃຫ້ບ່າວຄຳສີໄປນອນກັບບ່າວເຜິ້ງຊະ ໃຫ້ສາວຕີໄປນອນກັບອາລິຕາ. ເຮີ້ຍ ເຮີ້ຍ ແຕ່ມາເລີກກັນເຮີ້ຍ. ຕະຫຼົກວ່າພວກນີ້. ຕອນນີ້ຝົນຕົກແຮງພີ່ນ້ອງ ບ່າວສຸກເອົາລົດມໍເຕີໄຊໄປບໍ່ໄດ້ເນາະ ຝົນຕົກຍິບໆເລີຍ ກໍເລີຍວ່າຊິໃຫ້ໝູ່ໄປສົ່ງເນາະ ໝູ່ມີລົດໃຫຍ່. ທຳອິດວ່າຊິໃຫ້ບ່າວຄຳສີໄປສົ່ງ ພໍດີວ່າສາວອາລິຕາເພິ່ນເອົາລົດໃຫຍ່ອອກໄປອີ່ຫຍັງ ກິນເຂົ້າກິນນ້ຳເພິ່ນບອກ ດຽວຊິໃຫ້ເພິ່ນໄປສົ່ງຊະ. ໂອ້ ສະບາຍດີຈ້າ ສະບາຍດີຈ້າ. ໂອ້ ເຮົາໃຫ້ໝູ່ເຮົາໄປສົ່ງເດີພີ່ນ້ອງ. ໄປຕິ ໄປກິນປີ້ງຍ່າງປະ. ສອບຖາມນີ້ຈ້າ ໃສວ່າເລີກກັນຈ້າ. ບໍ່ໄດ້ເລີກຈ້າ ຜູ້ໃດວ່າ ບໍ່ໄດ້ເລີກ ຢ່າໄປເຂົ້າໃຈຜິດເດີ ບ່າວສຸກ ເຈົ້ານາຍ FC ວ່າຂ້ອຍບໍ່ຄ່ອຍເລີກກັນ ບໍ່ໄດ້ເລີກເດີພີ່ນ້ອງ. ເວີຍ ເວີຍ ຮັລໂຫຼ ກໍຢາກປັ່ນສາວໜ້ອຍກັບບ່າວສີເດ້ພີ່ນ້ອງເອີຍ. ແລ້ວທຸກຄົນ ດຽວໃຫ້ອາລິຕະໄປສົ່ງເນາະ ເພາະວ່າເຮົາເອົາມໍເຕີໄຊໄປບໍ່ໄດ້ ດຽວນີ້ມັນຝົນຕົກບໍ່ຢຸດເລີຍ. ໄປກິນປີ້ງຍ່າງ. ແຕ່ວ່າມັນຢຸດບໍ່ຕອນນີ້ນະ? ຕົກ ຕົກເນາະ. ເດ້ ມັນກໍຍິບໆ. ບ່າວສຸກຊິໄປໃສນີ້? ພາສາວຕີໄປດິນເນີຈ້າ. ພາແຟນອອກເດດບໍ່? ພາແຟນໄປອອກເດດ. ພາແຟນໄປອອກເດດ. ເດດກໍ ມານອນພີ້ບໍ່? ຄົບກັນໄດ້ຈັກເດືອນແລ້ວນີ້ນະ? ຕອນນີ້ແຫຼະ. ຄົບກັນຈັກປີແລ້ວພວກເຈົ້າ? ຫຼາຍປີແລ້ວ. ເຢ້ ຊິໄດ້ກັນອີ່ຫຼີບໍ່ຈັກເນາະ. ເວົ້າບໍ່ໄດ້ເນາະ ຫຍອກກັນໄປກັນມາ ເຮົາມັກກັນ ເນາະ. ໃນບ້ານເລີກກັນສອງຄົນເດ້ ຈຳເປັນແລ້ວ. ຕຽມຕັດຊຸດ. ເອົາ ມີຫຼາຍຄົນໄດ໋ ເປັນໝູ່ກັນ ບາດຊິສຸດທ້າຍເອົາກັນ ເນາະ ສ້າງກັນ ຫຍອກກັນໄປກັນມາ ແບບເອື້ອຍອູ້ກັບເອື້ອຍຕຸ້ຍຫັ້ນເດ້. ໄປພີ່ນ້ອງ ດຽວເຮົາໄປເຈີກັນຢູ່ພຸ້ນເນາະ. ຮອດແລ້ວພີ່ນ້ອງ ເພິ່ນພັກຢູ່ໂຮງແຮມໂຕນີ້ເນາະ. ຂອບໃຈເດີຈ້າ. ກອດແດ່ກວ່າ ໄປກິນ ໄດ້ຫຼາຍໆ ກອດແດ່ ວ່າອຸດສ່າມາສົ່ງ ກະເຫັນວ່າໃສ່ຊຸດນອນກະເນາະ. ຊິຮ້ອງເມືອໃຫ້ດອກ. ໂອ້ ເອົາອັນ ດຽວມັນຄືເປີດປະຕູບໍ່ໄດ້ເຮີ້ຍ. ສະເຕັກວາກິວເດີ. ໄດ້ຢູ່ ໄດ້ຢູ່. ເອົາສະເຕັກວາກິວເດີ. ໂອເຄ ໂອເຄ ໂອເຄ. ປະມານ Thank you so much. ຢຳແຊລມອນເດີ. ດຽວຊິຮ້ອງ. ໂອເຄ ມີຄວາມສຸກນະຄະ. ໂອເຄຈ້າ. ໄດ້ສາວອາລິຕະມາສົ່ງເນາະ ບໍ່ປຽກແລ້ວເຮົາພີ່ນ້ອງ. ໄປ ດຽວເຮົາຊິຂຶ້ນໄປໂຮງແຮມເລີຍເນາະ. ບ່າວສາກົນເພິ່ນມາກັບໃຜ? ບ່າວສາກົນ ໄປ ປຽກແລ້ວ. ຕອນນີ້ເຮົາເຂົ້າມາໃນໂຮງແຮມແລ້ວເນາະ. ປ້າດ ພີ່ນ້ອງ ບ່າວສາກົນກໍມາ. ສະບາຍດີບ່າວສາກົນ. ສະບາຍດີ ສະບາຍດີພໍ່ລຸງ. ສະບາຍດີ. ໂອ້ ມື້ນີ້ເພິ່ນຄິດວ່າຊິໄດ້ຕາກຝົນ ດີແຕ່ອັນນັ້ນໃຫ້ໝູ່ມາສົ່ງ. ຈະມາຮອດແລ້ວພໍດີຝົນຕົກ. ຮອດແລ້ວພໍດີຝົນຕົກ. ປຽກໜ້ອຍໜຶ່ງ. ໃສ່ຖ້າປະລາວເດ້. ເພິ່ນພັກຢູ່ໂຮງແຮມອິນທັດເນາະພີ່ນ້ອງ. ດຽວເຮົາກະຊິຖ້າອັນນີ້ຈັກໜ້ອຍເນາະ ຖ້າປ້າແລ້ວກໍຈັ່ງໄປພ້ອມກັນ. ແລ້ວກໍຂີ່ລົດຈັກມາ. ແມ່ນ ຂີ່ລົດ ເອົາລົດເອື້ອຍມາ ກໍບໍ່ໄດ້ຕາກຝົນເນາະ ພໍດີມາຮອດຝົນຕົກ. ປຽກແລ້ວ. ໂອ້ ມາແຕ່ບ້ານໃດເນາະ ອີຫຼ້າເນາະ? ພາກັນມາແຕ່ບ້ານໃດນີ້? ຍັງ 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 ເຮົາຊິມາກິນເຂົ້າຢູ່ຮ້ານນີ້ເນາະພີ່ນ້ອງ ຊີ້ນດາດຊົມວິວ. ຝົນກະຕົກພີ່ນ້ອງເອີຍ. ຕອນນີ້ເຮົາຂຶ້ນມາທາງເທິງຮ້ານແລ້ວເນາະພີ່ນ້ອງ. ອັນນີ້ເປັນຄອບຄົວຂອງພໍ່ລຸງເພິ່ນຄືເກົ່າເນາະພີ່ນ້ອງ ທີ່ເຮົາມາມື້ນັ້ນ ປະມານ 10 ກວ່າຄົນ. ນີ້ເປັນກຽດຫຼາຍ ບ່າວສາກົນກໍໄດ້ມາຄືກັນເນາະ. ດຽວເຮົາຈັດໂຕະຈັດຕັ່ງເນາະພີ່ນ້ອງ. ມາມື້ນັ້ນກິນເບຍບໍ່ຫຼາຍ ມາມື້ນີ້ກໍຊິໄດ້ກິນຢູ່. ສາວຕີເພິ່ນກໍຊິໄດ້ເດີນີ້ ນັ່ງຕິ ນັ່ງແຫຼະຄືເກົ່າ ແມ່ນບໍ່? ໂຕະອີກອັນໜຶ່ງຫວາ? ເອົາ ນັ່ງ ນັ່ງ ນັ່ງ. ໂອ້ ບ່າວສາກົນເປັນທ່ານປະທານເນາະ. ຄົນນັ່ງປະທານນີ້ຈ່າຍ. ປ່ຽນກັນຕິ. ຮະ? ອັນນີ້ເປັນຄອບຄົວພໍ່ລຸງເນາະ. ເອົາ ຂ້ອຍນັ່ງນີ້ກໍໄດ້. ເອົາ ນັ່ງເລີຍ. ມື້ບຸນກະຖິນເຂົາບໍ່ໄດ້ໄປຖ່າຍຊ້ຳເນາະ. ສາກົນໄປຖ່າຍຢູ່ບໍ່? ເສຍດາຍ. ເຂົາແຫ່ບໍ່? ເຂົາແຫ່ ເຂົາເອົາຄັນກະຖິນຜູ້ດຽວເສຍເງິນ. ຕຳມ່ວນຢູ່. ເບິ່ງຕາມເມນູອາຫານ. ພີ່ນ້ອງ ຕອນນີ້ກໍມາຮອດ ມື້ນີ້ກິນໝູກະທະເນາະ. ໝູກະທະ. ມື້ນັ້ນເພິ່ນພາໄປກິນອັນນັ້ນຢູ່ຈຳປາສັກແກນ ມື້ນີ້ກິນໝູກະທະ. ຢູ່ຈຳປາສັກແກນກໍມີ. ເພິ່ນວ່າກ່ອນເດີນທາງໄປວຽງຈັນ ເພິ່ນຂຶ້ນໄປວຽງຈັນ ແລ້ວກໍໄປທ່ຽວຕໍ່. ມື້ໃດເອີລຸງໄປວຽງຈັນ? ວັນທີເທົ່າໃດ? 12 14 ມື້ເນາະ. ຄອບຄົວ ອາກາດເຢັນ. ລິຂະສິດກະຄັບ ລິຂະສິດແລ້ວນີ້. ເວົ້າໄປໂລດ ເວົ້າໄປໂລດ. ເລີຍບໍ່? ດຽວມັນບໍ່ຕິດ. ເວົ້າລາງໆ. ປຸງແຈ່ວພີ່ນ້ອງ ເວົ້າສຸກ. ເອົາຫຍັງເອື້ອຍ? ໃນເມືອງປາກຊ່ອງເລີຍບໍ່? ໃນເມືອງປາກຊ່ອງເລີຍບໍ່? ໂອ້ ແຖວໆນີ້ ເບິ່ງນ້ຳຕົກ ອາກາດມັນເຢັນຢູ່. ແມ່ນບໍ່ໄປໃສ. ຕອນນີ້ກະເຊັດໝໍ້ຮ້ອນມາເດີ. ເຢັນ ຕິດທີມເມືອກ່ຽວເຂົ້າ. ກ່ຽວ ກ່ຽວ ກ່ຽວໂລດ ຊິບໍ່ໄດ້ຕາກອີກບໍ່? ບໍ່ຕາກ. ໂອ້ ມັນບໍ່ອອກເນາະ. ຂອບແຮງຊະບໍ່? ເອົາເຂົ້າ ມັນຂອບ. ຂ້ອຍເຫັນເຂົາກ່ຽວລົດກ່ຽວ ຕ້ອງໄດ້ຕາກອີກ. ນ້າບໍ່ມີນ້ຳເລີຍ. ຂ້ອຍບໍ່ຕາກ ຂ້ອຍໄປຂາຍເລີຍ. ເອົາໄປຂາຍບໍ່? ຂາຍມາໃສ່ຄ່າລົດກ່ຽວ. ສອບເທົ່າໃດ? ແມ່ນບໍ່? ວ່າໄອ້ກົນ ລົດກ່ຽວສອບເທົ່າໃດ? 40 ພັນ. ຫຼັງນີ້ເນາະ ພີ່ນ້ອງ ລຸງກັບປ້າເພິ່ນ ແລ້ວກະນ້ອງຊາຍເພິ່ນ ເມຍນ້ອງຊາຍເພິ່ນເນາະ ແລ້ວກະຫຼານເພິ່ນເນາະ. ອັນນີ້ເປັນຫຼານເພິ່ນພີ່ນ້ອງ ຫຼານ ແລ້ວກໍຄອບຄົວເພິ່ນເນາະ. ຍາດຫຼາຍ ພີ່ນ້ອງຫຼາຍ ຈັກລູກບໍ່ຈັກຫຼານ ບໍ່ທັນໄດ້ມີເຫຼນເນາະ ມີແຕ່ຫຼານເນາະ. ຍັງເຫຼນ ຍັງເຫຼນ ຫຼານເຫຼນ. 10 ປີ. ຕອນນີ້ມາແລ້ວເດີພີ່ນ້ອງ ອາໄສຕອນຊ່ວງເພງເບິດເນາະ. ຂອງກິນມາ ຖ່າຍບໍ່ໄດ້ເດ້ ຄົນອັນນັ້ນ ເພງມັນດັງ. ລຸງກິນອີ່ຫຍັງ? ກິນໄດ້ ກິນໄດ້ນີ້ໄດ້ອີກຕໍ່ເນາະ ໝູກະທະນີ້ ກິນແຕ່ຜັກ. ກິນກໍກິນແລ້ວບໍ່ກິນຫຼາຍ ປ້າເສຍດາຍ. ແຊບພີ່ນ້ອງ ມື້ນີ້ມັນມີທັງໝູກະທະ ມີທັງຈຸ່ມ ໝໍ້ຮ້ອນປາເຄິງ. ອັນນີ້ໝໍ້ຮ້ອນປາເຄິງເນາະ. ໂອ້ຍ ເພງກະໄດ້ເຮີ້ຍ. ມາເດີພີ່ນ້ອງ ຕອນນີ້ບັນຍາກາດ ໝໍ້ກຳລັງຮ້ອນເນາະ ເດືອດ ກຳລັງພາກັນກິນ. ລຸງເພິ່ນກໍກິນເບຍເສີຍໄດ້ເດີ. ເອົາເຊຟນີ້ຕິສົດນະ ເອົາມາເພິ່ນມາລຸງກິນດີໆນີ້ ທາງງານມັນກິນເອງນະ. ນີ້ພີ່ນ້ອງ ມາເດີ. 12 ນາທີໄວ້. ໂດຍ ໂດຍ ຂອບໃຈຕາແມ່ ຢູ່ໄກກັນບໍ່? ເຂົາສາມັກຄີພີ່ນ້ອງ ຈັງຢູ່ ເພງມາອີກແລ້ວຕິ. ອັນນີ້ໝໍ້ຮ້ອນປາພີ່ນ້ອງ ໂອ້ ເປັນຮ້ານອາຫານຊີ້ນດາດຊົມວິວເນາະພີ່ນ້ອງ ຢູ່ຂ້າງໆກັບໂຮງແຮມອິນທັດຕິວວະໄສ ຍ່າງມາກໍໄດ້ ບໍ່ຕ້ອງໄປໄກໄປກວ້າງພີ່ນ້ອງ. ມາເດີພີ່ນ້ອງ ກິນນຳກັນເດີ ຄວາມມາຄືກັນ. ແຊບບໍ່ບ່າວສາກົນ? ແຊບ ແຊບ. ບ່າວສາກົນກໍມາເນາະ ດີເນາະ ບໍ່ເຄີຍເຂົ້າມາກິນຈັກເທື່ອ ຈັກເທື່ອກິນ ຂ້ອຍບໍ່ເຄີຍມາຈັກເທື່ອ. ເຂົາຫາກໍເປີດໃໝ່ຕິ ຮ້ານນີ້ແມ່ນບໍ່? ຮ້ານໝູ່ອ້າຍລາວບໍ່? ປະມານ ບໍ່ເປັນປີໜຶ່ງແລ້ວບໍ່? ຄືບໍ່ເຄີຍມາ. ຮອດບໍ່? ຮອດປີບໍ່? ແມ່ນໆ ຮອດແລ້ວ. ແຕ່ວ່າຂ້ອຍບໍ່ເຄີຍມາຈັກເທື່ອ. ຜູ້ໃດມາຫຼິ້ນປາກເຊມາກິນໄດ້ເດີພີ່ນ້ອງ. ແຊບ ອາກາດກະດີເນາະ. ເປັນໃດພໍ່ລຸງ ແຊບຢູ່ບໍ່? ແຊບຢູ່ ຮ້ອນ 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 ເຕັມຕາກະຮ້ອນ ເຕັມຕາກະຮ້ອນ. ເພິ່ນກະກິນແຕ່ອາຫານລາວ ແຕ່ວ່າເພິ່ນວ່າອາກາດຮ້ອນ ສຳລັບເຮົາວ່າພໍດີເດ້ເນາະ ສ່ຳນີ້ເນາະ ຄົນລາວອະ. ແຕ່ວ່າບັດຄົນເມກາມານີ້ ເພິ່ນແບບວ່າເພິ່ນເຄີຍຢູ່ຫັ້ນນະເນາະພີ່ນ້ອງ. ໂອ້ຍ ຈົນເຫື່ອເພິ່ນແຕກ ຄວາມມາຮ້ອນຈົນເຫື່ອແຕກ. ທາງນະ ແບບຊິວໆ ເອົາໃຫ້ຫາຍ ເຂົາເຈົ້າປິດເພງໃຫ້ພີ່ນ້ອງ ເພາະວ່າຄັນຖ່າຍຕອນເພງເປີດມັນຕິດລິຂະສິດເນາະ ກໍເລີຍຈຳເປັນຕ້ອງໃຫ້ຮ້ານກັບ ຈີບເອົາອອກກັນແນ່ ມັນໄໝ້ເບິດແລ້ວ. ຮະ? ໂອ້ ຂອບໃຈເດີ ອ້າຍສາກົນ. ກິນ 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 ເອົາຕີບກິນ ກິນ. ບໍ່ຮູ້ວ່າລາຄາເທົ່າໃດເນາະ ໜ້າຈະອັນນີ້ຢູ່ ໜ້າຈະແພງຢູ່ ເພາະວ່າມັນເປັນຮ້ານແບບວ່າມີເດັກເສີບນະພີ່ນ້ອງ. ໄປ ດຽວເຮົາກິນເຂົ້າກັນເນາະພີ່ນ້ອງ ເກັບພາບບັນຍາກາດກິນເຂົ້າໄວ້ພຽງສ່ຳນີ້ເນາະ. ອາດຊິຖ່າຍເປັນຊ່ວງໆໃຫ້ເບິ່ງ ເພາະວ່າເກງໃຈແຂກຄົນອື່ນເພິ່ນເນາະພີ່ນ້ອງ. ເຮົາສັ່ງ ເຮົາຂໍໃຫ້ເພິ່ນປິດເພງ. ເປັນຕາແຊບຄັກເນາະທາງນີ້. ເອົາມັນຮ້ອນນະພີ່ ວຸ້ນໆໆໆ ເປັນຕາແຊບ. ເພິ່ນກໍຕັກໃຫ້ລູກເລີຍ ແມ່ເຮືອນທີ່ດີເນາະ. ຢືນຂຶ້ນໄດ້ແມ່ປ້າ ແມ່ນບໍ່? ເອົາໃຈຜົວດີຂະໜາດນະນີ້. ຜົວເອົາໃຈລາວຄືກັນ ເນາະ ແມ່ນບໍ່? ຜົວກໍເອົາໃຈຄືກັນບໍ່? ບ່າວຈຳປາສັກກັບຜູ້ສາວຫົວພັນໄດ໋ນີ້ ຢູ່ຄົນລະທີບລະແດນ ໄປພໍ້ກັນຈັ່ງໃດ? ຮ້ອງເພງບ່າວໄທໃຕ້ ໄປພໍ້ກັນທຳອິດຢູ່ໃສ? ຢູ່ຊຳເໜືອພຸ້ນບໍ? ໄປໄກເນາະ ໄປພໍ້ເມຍຢູ່ຊຳເໜືອ. ຮ້ອງເພງບ່າວໃຕ້ຊາວເໜືອ. ຢູ່ເຮືອນເພິ່ນລຸງກະຮ້ອງ ເຄີຍໃຕ້ໄປເໜືອນະບໍ? ແຕ່ຕອນພໍ່ເພິ່ນຮອດ ກໍມ່ວນນະ. ໄປພໍ້ກັນຢູ່ຊຳເໜືອ ຊຳເໜືອກັບປາກເຊໄກກັນແຮງເລີຍພີ່ນ້ອງ ໄກແບບໄກແຮງເລີຍ ຕາມທີ່ວ່າສຸກເຄີຍໄປເນາະ ແລ້ວກໍທາງກໍຍາກອີກ. ໂອ້ຍ ໄໝ້ໄດ້ກິນບໍ່ທັນແລ້ວ ກິນ ກິນ ຮ້ອນເປັນຮ້ອນພີ່ນ້ອງເອີຍ. ພີ່ນ້ອງ ເຮືອນລຸງວ່າຢູ່ເມກາ ຢູ່ສອງຄົນບໍ່ນີ້? ສອງຄົນ. ປາດໂທ້ ແປດຫ້ອງນອນ ເຈັດຫ້ອງນ້ຳ. ທຳຄວາມສະອາດຈັ່ງໃດບັດນີ້? ຈ້າງເຂົາ ຈ້າງເຂົາເອົາ. ວ່າເອົາຄົນໄປລ້າງຈານບໍ?